ສະບາຍດີລູກຫຼານ ພີ່ນ້ອງລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ Good morning ພີ່ນ້ອງ. ສະຖານີສຽງປະຊາຊົນລາວນີ້ເປັນປາກເປັນສຽງແທນຄົນລາວໃນປະເທດທີ່ປາກບໍ່ໄດ້ໄອບໍ່ດັງ. ດຽວຈະເວົ້າໃຫ້ຟັງເລື່ອງແດນມາກເດີ ເລື່ອງແດນມາກກັບກຣີນແລນນີ້ເດີ. ເປັນຫຍັງຝຣັ່ງຈັ່ງເປັນປາກເປັນສຽງກະດັກກະເດຍ? ປະເທດອື່ນເຂົາກໍບໍ່ໄດ້ໃສ່ໃຈປານໃດດອກ ມີແຕ່ແດນມາກ. ແດນມາກ ຊິເວົ້າໃຫ້ຟັງເລື່ອງແດນມາກ. ແດນມາກເປັນພັນທະມິດຂອງອາເມລິກາ ແຕ່ຂໍຮ້ອງເພງຊາດກ່ອນເນາະ ໃຫ້ທອນພໍໃຈກ່ອນເດີ ທອນເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ພີ່ນ້ອງ ຕັ້ງແຕ່ມື້ໂດນັລ ທຣຳຈັດການກັບບັກມາດູໂຣ ພີ່ນ້ອງ ສະບາຍດີສົມຊາຍ ໂລກສະເທືອນໄປເບິດ ພີ່ນ້ອງ ຢ້ານກົວກັນໄປເບິດ. ຍັງໄຄແຕ່ວ່າມາກຣົງນີ້ຄວບຄຸມໂຕເອງໄດ້. ພວກຝຣັ່ງ ຄອມເມັນເຕເຕີຫຍັງຕ່າງໆ ຄວບຄຸມໂຕເອງບໍ່ໄດ້ເລີຍ ວຸ່ນວາຍສາຍຜົງ ຢ້ານອາເມລິກາ ຢ້ານອາເມລິກາຍຶດເກາະກຣີນແລນ. ອາເມລິກາມີທະຫານຕັ້ງຖານທັບຢູ່ຫັ້ນ ໃນກຣີນແລນ. ຊິເວົ້າເລື່ອງນີ້ກ່ອນ ຈັ່ງຊິໄປເຂົ້າມາດູໂຣ ບໍ່ເຂົ້າຫຍັງກໍແລ້ວແຕ່ ແຕ່ວ່າຢ້ານ ພວກຢູໂຣບ ສະໄໝກ່ອນເຄີຍໄປລຸກລານຜູ້ນັ້ນລຸກລານຜູ້ນີ້. ຝຣັ່ງເສດກໍໄປລຸກລານລາວ ລຸກລານຫວຽດນາມ ໄປຍຶດເອົາປະເທດເຫຼົ່ານັ້ນເປັນຫົວເມືອງຂຶ້ນ. ພວກລ່າຫົວເມືອງຂຶ້ນເກົ່າຫັ້ນນະ ດຽວນີ້ພ່າຍແພ້ ໄປລ່າໃສບໍ່ໄດ້ແລ້ວ ແຂ້ວຫຼອດໝົດແລ້ວ ບໍ່ມີແຂ້ວແລ້ວ. ພວກລ່າຫົວເມືອງຂຶ້ນເກົ່າແຂ້ວຫຼອດໝົດແລ້ວ ຄອມມິວນິດຖອນແຂ້ວ ຄອມມິວນິດຖອນແຂ້ວ. ດັ່ງນັ້ນເຮັດຫຍັງບໍ່ໄດ້ ມາກຸມຜິດແຕ່ອາເມລິການີ້ແຫຼະ ພວກຄອມມິວນິດເກົ່ານັ້ນນະ. ແຕ່ວ່າໄປພ້ອມຣັດເຊຍໄດ໋ພີ່ນ້ອງເອີຍ ຄອມມິວນິດອັນນັ້ນນະ ຄອມມິວນິດຖອນແຂ້ວແລ້ວຍັງຢາກໄປພ້ອມເຂົາອີກໄດ໋. ຟັງຄັກໆເດີ ແຂ້ວບໍ່ມີແລ້ວ ເຂົາຖອນໝົດແລ້ວ ພວກເຂົາຮ້ອງວ່າພວກລ່າຫົວເມືອງຂຶ້ນເກົ່າຫັ້ນນະ. ແມ່ນແລ້ວ ກູຫວ່າງຮູ້ແລ້ວ ລຸງຈັ່ງເວົ້າມື້ກີ້ນີ້ນະ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຈະເວົ້າພີ່ນ້ອງເຂົ້າໃຈ ເພາະວ່າມັນເປັນປາກເປັນສຽງແຊວໆ ຊ່ອງຝຣັ່ງບໍ່ຢຸດບໍ່ເຊົາ ເວົ້າກັນບໍ່ຢຸດບໍ່ເຊົາ. ມີນາຍພົນ ອະດີດນາຍພົນນາໂຕ້ຜູ້ໜຶ່ງ ເປັນສັນຊາດຝຣັ່ງເສດ ຊື່ອີ່ຫຍັງແຫຼະ ຄົນຍັງໜຸ່ມຢູ່ດອກ. ລາວກໍວ່າ ຄັນອາເມລິກາໄປຍຶດເກາະກຣີນແລນນີ້ ໃຫ້ອາເມລິກາອອກຈາກເຢຍລະມັນ. ອ້າວ ເຂົາບໍ່ໄດ້ຢູ່ເມືອງຝຣັ່ງເດ້ ເຂົາຢູ່ເຢຍລະມັນ. ທີ່ເຈົ້າເວົ້າມານັ້ນ ເຈົ້າຖາມເຂົາແລ້ວບໍ່? ອອກຈາກນັ້ນ ອອກຈາກເຂດຂອງເຂດຢູໂຣບຫັ້ນນະ ໃຫ້ອາເມລິກາອອກ ເອົາທະຫານອອກໄປ. ຄັນເຈົ້າໄປເອົາກຣີນແລນແລ້ວວ່າຊັ້ນ. ແຕ່ຟັງເດີ ເລື່ອງເອົາກຣີນແລນ ເຂົາເອົາແບບໃດ? ແລະຂ້າພະເຈົ້າຊິບອກວ່າກຣີນແລນນະມັນຢູ່ໃສ? ມັນຕິດກັບດິນການາດາ. ມັນເປັນແຜ່ນດິນນ້ຳແຂງ ມັນບໍ່ແມ່ນຂີ້ດິນ ມັນແມ່ນນ້ຳແຂງ. ແຕ່ບໍ່ນານມານີ້ ແຜ່ນດິນເຫຼົ່ານັ້ນມັນເປື່ອຍໄປ ແລະມັນເປັນດິນທີ່ຂຶ້ນພຸ້ນຂຶ້ນມາ. ມີໂຊວຽດກັບ ມີຣັດເຊຍກັບຈີນນີ້ໄປວຸ່ນວາຍຢູ່ແຖວນັ້ນດຽວນີ້ນະ. ຈີນກໍເພາະຈີນຢາກໄປຂຸດຊັບສົມບັດຢູ່ແຖວນັ້ນ ມັນມີແກັສ ມີນ້ຳມັນ ມີແຮ່ທາດຫຼາຍ. ແຕ່ວ່າ ພີ່ນ້ອງ ຢູ່ກຣີນແລນກໍມີຫຼາຍ ປະຊາກອນຕັ້ງແຕ່ກີ້ ແຕ່ເລີ່ມຕົ້ນມີປະມານ 14,000 ຄົນ. ແຜ ແຜ່ນດິນຂອງກຣີນແລນນີ້ກວ້າງໃຫຍ່ໄພສານພີ່ນ້ອງ 2,166,000 ມິລຽນ ລ້ານເດ້ 2,166,000 ລ້ານກິໂລແມັດກາຣີ. ໃຫຍ່ ໃຫຍ່ໄດ໋ ດອນນີ້ໃຫຍ່ໄດ໋. ປະຊາກອນຕັ້ງແຕ່ຕົ້ນເປັນຊາວອີນຸດ ເປັນຊາວເອສກິໂມ ເປັນຊາວເອສກິໂມ ເໝືອນເອົາປະຊາຊົນການາດານີ້ ພວກເອສກິໂມ ແມ່ນແລ້ວ ພວກເອສກິໂມ ພວກອັນອີນຸດນີ້ນະ ພວກກິນປາດິບເຂົາຮ້ອງ ພວກກິນອາຫານດິບ ເຂົາບໍ່ມີໄຟພວກນີ້ແຕ່ກ່ອນ. ເຂົາມີໝາ ໝາຂວັນໂລກເໜືອ ແກ່ໄປແກ່ມາ ແກ່ແຕຣໂນນະ ຍ້າຍໄປເລື້ອຍໆ ບ່ອນໃດມີນ້ຳແຂງລະໄປ ຫາປາຟົກມາກິນ. ເຂົາຢູ່ຮ່ວມກັບໝີຂາວ ໃກ້ກັບໂຊວຽດ ບາງຄັ້ງກໍໄປຮອດໂຊວຽດພຸ້ນ ໄປຮອດຣັດເຊຍພຸ້ນ ນ້ຳແຂງມັນ ເຂົາຮ້ອງວ່າອີນຸດກັບເອສກິໂມ. ມາໃນສະຕະວັດທີ 10 ພວກຊາວດັດ ເອຣິກ ຣູຊ ຊາວດັດ 1450 ພີ່ນ້ອງ ໄດ້ເດີນທາງໄປພົບໄປເຫັນ ເຂົາຮ້ອງວ່າໄປເອັກສະພລໍເຣີ ເດີນທາງໄປໃນຂວັນໂລກເໜືອ ໄປເຫັນ ແລ້ວກັບມານຳເອົາພວກໄປຕັ້ງສາສະໜາກາໂຕລິກຄຣິສຕຽນຢູ່ນັ້ນ ໄປຕັ້ງ ຄົນກຣີນແລນອ່ອນແອ ບໍ່ອ່ອນແອຈັ່ງໃດ ເຂົາເປັນຄົນທຳມະດາ ເປັນຊາວບ້ານ ເຂົາບໍ່ໄດ້ມີກອງທັບ ເຂົາບໍ່ໄດ້ມີທະຫານ ເຂົາມີແຕ່ 14,000 ຄົນໜຶ່ງ. ພວກດັດ ພວກແດນມາກນີ້ຈັ່ງໄປໄດ້ເອົາເປັນຫົວເມືອງຂຶ້ນ ໄປຍຶດເອົາຂອງເຂົາ ແລ້ວເອົາສາສະໜາຄຣິສຕຽນໄປບັງຄັບ ບັງຄັບໃຫ້ເຂົາຮຽນສາສະໜາຄຣິສຕຽນໄດ໋ ພວກອັນແດນມາກນີ້ເດີ ຟັງເດີ. ຢູ່ມາຫຼາຍປີ ມີແຕ່ຄຸມໃຫ້ສາສະໜາ ໃຫ້ເຂົາປະປະເພນີຮີດຄອງເຂົາ. ຕໍ່ມາແລ້ວມັນໄປບໍ່ລອດເດ້ບາດນີ້ ເພາະວ່າລັດຖະບານກໍບໍ່ມີເງິນຊິໄປຊ່ອຍເຂົາເດ້ ລັດຖະບານແດນມາກກໍບໍ່ໄດ້ຊ່ອຍຫຍັງເດ້ ມີແຕ່ຊາວຄຣິສຕຽນນະໄປ ເຂົາກໍຕໍ່ຮ້ອງຕໍ່ລອງມາເລື້ອຍໆ ຈົນວ່າມາຮອດປີ 1774 ພວກຊາວດັດນັ້ນຈຶ່ງຍອມໃຫ້ເຂົາເປັນໂຕເຂົາເອງເລັກໆນ້ອຍໆ. ຕໍ່ມາ 1808 ຜູ້ທີ່ໄປຍຶດນະບໍ່ໄດ້ຊ່ວຍເຫຼືອວ່າຊັ້ນໄປ ບໍ່ໄດ້ຊ່ວຍເຫຼືອຫຍັງ ມີແຕ່ລ້າງໃສ່ເລື່ອງສາສະໜາຊື່ໆເດີ. ເພາະວ່າມັນໄກກັນກັບແດນມາກນັ້ນ ມັນໄກກັນ ແລະເຈົ້າຊິຂົນອາຫານ ຂົນເງິນ ຂົນຄຳໄປຊ່ອຍເຂົາ ມັນກໍບໍ່ໄດ້ມີປະໂຫຍດຫຍັງເດີ. ບາດນີ້ເຂົາຕໍ່ລອງມາຮອດ 1863 ຫາ 1865 ພວກຊາວດັດ ພວກກາໂຕລິກທີ່ໄປຢູ່ຫັ້ນ ເກີດລູກເກີດເຕົ້າຂຶ້ນມາເປັນຄົນ ຄັນຊິເວົ້າລະ ເພີ່ມປະຊາກອນເປັນ 56,836 ຄົນ. ມີຄົນແດນມາກທີ່ໄປເກີດໄປໃຫຍ່ຢູ່ຫັ້ນ ໄປປະສົມພັນຢູ່ຫັ້ນ ໄປລ້ຽງແກະລ້ຽງແບ້ຢູ່ຫັ້ນ ຄັນຊິເວົ້າແລ້ວໄປເອົາສິດເຂົາ ໄປເອົາສິດພວກກຣີນແລນ ພວກອີນຸດຫັ້ນນະ ຄັນຊິເວົ້າໄປເອົາປຽບກໍວ່າໄດ້ ໄປເອົາປຽບ ໄປເອົາດິນເອົາດອນລ້ຽງແກະລ້ຽງແບ້ໄດ້ ເພາະວ່າດິນມັນກວ້າງເນາະ. ພວກນີ້ໄປຂະຫຍາຍອິດທິພົນວ່າຊັ້ນໄປ. ແຕ່ວ່າຕົກມາໃນປີ 1863 ຫາ 1865 ຄົນດັດນະມັນບໍ່ມີເງິນ ມັນແພງຫຼາຍ ຊິເອົາເງິນໄປຊ່ອຍພວກນີ້ນະ ກໍເລີຍຖອຍອອກມາ ປ່ອຍເຂົາເປັນອອໂຕໂນມີເຂົາເອງ. ປ່ອຍປະລະເລີຍ ເຂົາທຸກຍາກລຳບາກ ເກືອບຕາຍເດ້ ເຂົາທຸກຍາກລຳບາກໄດ໋ ຈັກໜາວ ລົບ 40 ອົງສາ ລົບ 30 ອົງສາ ຈັກໜາວຊິຕາຍ. ເຂົາບໍ່ໄດ້ຢູ່ແບບເກົ່າແລ້ວ ແຕ່ກ່ອນເຂົາຢູ່ແບບເກົ່າ ເຂົາລ່າເນື້ອກິນ ເຂົາລ່າປາຟົກກິນ ເຂົາຢູ່ໃນຕູບ ເຂົາຍ້າຍໄປເລື້ອຍໆ. ຫຼັງຈາກເຂົາມາຢູ່ເປັນຕຸເປັນເຕົາແລ້ວ ບາດນີ້ເຂົາອຶດອາຫານແລ້ວ ບາດນີ້ຊິໄປລ່າຄືເກົ່າ ມັນກໍບໍ່ໄດ້ຄືເກົ່າແລ້ວ ມັນບໍ່ມີອາຫານແລ້ວ. ນ້ຳແຂງກໍເປື່ອຍໄປເລື້ອຍໆ. ບາດນີ້ພວກນີ້ທຸກຍາກປາກໝອງ ຄົນແດນມາກກໍບໍ່ໄດ້ຊ່ອຍຫຍັງພີ່ນ້ອງ ບໍ່ໄດ້ຊ່ອຍ ບໍ່ໄດ້ຄືການາດາເດ້. ຄົນການາດານີ້ ລັດຖະບານການາດາຊ່ອຍພວກອີນຸດ ຊ່ອຍພວກເອສກິໂມນີ້ນະ ໄດ້ກິນເງິນຟຣີ ບໍ່ໄດ້ເສຍພາສີ. ການາດາບໍ່ໄດ້ໃຫ້ເສຍພາສີໃດ໋ ລັດຖະບານຊ່ອຍເຫຼືອ ໃຫ້ຄວາມອົບອຸ່ນເບິ່ງແຍງ ໄຟຟອກໄຟຟ້າ ອາຫານການກິນ ສົ່ງໄປຂາຍໃຫ້. ເອົາຍົນໄປສົ່ງແຕ່ລະເດືອນ ແຕ່ລະເດືອນໃດ໋. ບິນຍົນໄປໃດ໋ ໃຊ້ຍົນໄປ ເຄື່ອງຄ້າເຄື່ອງຂາຍນີ້ ການາດາເຊາະເບິ່ງແຍງດີ. ແຕ່ວ່າແດນມາກບໍ່ໄດ້ເຮັດແບບນັ້ນ ປ່ອຍເຂົາເປັນຕົວເຂົາເອງ. ດັ່ງນັ້ນ ພວກແດນມາກເຂົາຈັ່ງພົວພັນຫຼາຍປະເທດ ພົວພັນການາດາ ພົວພັນອັງກິດ ພົວພັນອາເມລິກາ. ອາເມລິກາໄປຕັ້ງຖານທັບຢູ່ຫັ້ນ. ຄັນໄປຕັ້ງຖານທັບຢູ່ຫັ້ນ ຄວາມສະດວກມັນກໍແມ່ນອາເມລິກາປົກປ້ອງ ລະຫວ່າງຣັດເຊຍຊິມາຍຶດເອົານັ້ນ. ນີ້ແຫຼະພີ່ນ້ອງ ເລື່ອງຂອງມັນ. ດັ່ງນັ້ນ ໃນເມື່ອມາຕົກດຽວນີ້ ໂດນັລ ທຣຳ ຢາກໄດ້ວ່າຊັ້ນໄປ. ໂດນັລ ທຣຳ ຢາກ ບໍ່ແມ່ນວ່າຢາກໄປຍຶດເອົາດ້ວຍທະຫານດອກ. ໂດນັລ ທຣຳ ຍົວວ່າຊັ້ນໄປ ຍົວພວກນີ້ ຊິລົ້ມຊິຕາຍ ຊິໄລ່ອາເມລິກາອອກຈາກອັນຢູໂຣບ. ເຈົ້າໄລ່ອາເມລິກາອອກຈາກຢູໂຣບ ມັນກໍເຂົ້າທາງໂດນັລ ທຣຳ ຊັ້ນຕົວະ. ໂດນັລ ທຣຳ ຢາກໃຫ້ເຈົ້າປົກປ້ອງໂຕເອງຢູ່ແລ້ວ, ຢາກໃຫ້ຄົນຢູໂຣບມີທະຫານໂຕເອງ ແລ້ວກໍເຂັ້ມແຂງຂຶ້ນມາຕໍ່ສູ້ກັບຣັດເຊຍໃຫ້ມັນໄດ້. ໂດນັລ ທຣຳ ເຈດີ ແວນ ມັກຢາກຖອນທະຫານອອກຈາກ ແຕ່ວ່າເຢຍລະມັນບໍ່ໃຫ້ຖອນ, ຂໍໃຫ້ເອົາໄວ້ຫັ້ນ. ລັດເວຍກໍບໍ່ໃຫ້ຖອນ. ປະເທດທີ່ເຄີຍອອກຈາກຣັດເຊຍຢ້ານເບິດ, ຢ້ານໂຊວຽດ, ຢ້ານຣັດເຊຍ, ຂໍໃຫ້ອາເມລິກາຢູ່ຕໍ່. ອາເມລິກາຢາກຖອນໜີ ໃຫ້ຢູໂຣບ, ໃຫ້ຝຣັ່ງເສດກັບອັງກິດໄປຄຸ້ມຄອງ. ເຫັນບໍ່? ສະບາຍດີ ສົມພູ. ດັ່ງນັ້ນ ພວກຝຣັ່ງເສດນີ້ບໍ່ມີປັນຍາທີ່ຈະເຮັດຫຍັງເລີຍ. ມີຕັ້ງແຕ່ເຕົ້າລວມໝູ່ໄດ້. ມາກຣົງນີ້ຍັງມີອິນິຊຽຕິບທີ່ດີ. ຂ້າພະເຈົ້າວ່າເຮັດແບບມາກຣົງນີ້ດີແລ້ວ, ສຸດຍອດ. ລາວຕໍ່ລອງໄດ້ດີໄດ໋ ມາກຣົງໄດ໋, ລາວລົມກັບອາເມລິກາໄດ້ດີໄດ໋. ເຫັນບໍ່? ທ່າທີຂອງມາກຣົງໂອເຄ. ນີ້ແຫຼະພີ່ນ້ອງ, ປະຊຸມກັນຢູ່ປາຣີ, ຕົກລົງກັນ 30 ກວ່າປະເທດ. ເຫັນບໍ່? ເພື່ອປົກປ້ອງຢູເຄຣນ. ປົກປ້ອງຢູເຄຣນແປວ່າຫຍັງ? ແປວ່າຊ່ອຍໃຫ້ຢູໂຣບນີ້ປອດໄພ. ມັນຄວນຈະຂອບໃຈອາເມລິກາ, thank you, thank you ໂດນັລ ທຣຳ ໄດ໋, ມັນຈັ່ງແມ່ນໄດ໋ພີ່ນ້ອງ. ເຈົ້າຊິໄປດ່າໂດນັລ ທຣຳ ຢູ່ທຸກມື້ນະ, ລາວຊິປ່ອຍເຈົ້າ, ປ່ອຍເຈົ້າເຮັດເອງຫັ້ນຕິ, ຄືເຂົາກໍປ່ອຍເຢຍລະມັນໃສ່ເຈົ້າຫັ້ນຕິ. ແມ່ນບໍ່ລະ? ເຈົ້າຕ້ອງຈຳໄວ້, ຄົນຝຣັ່ງເສດນະນະ, ອາເມລິກາຕາຍເປັນເກືອບຫຼາຍແສນຄົນນະ, ເພື່ອປົດປ່ອຍຝຣັ່ງເສດນະ. ຍັງບໍ່ຮູ້ບຸນຄຸນນີ້, ຍັງມາດ່າອາເມລິກາທຸກມື້ ທຸກມື້ ທຸກມື້. ນັ້ນ ນັ້ນ ໄປເບິ່ງເບິ່ງດູ ຜີປ່າຊ້າອາເມລິກາຫັ້ນນະ, ໄປເບິ່ງເບິ່ງ. ຍັງມີຜີປ່າຊ້າອາເມລິກາຢູ່ແມ່ນບໍ່? ຍັງມີຜີປ່າຊ້າແຄນາດຽນຢູ່ ໄປຕາຍເພື່ອປົກປ້ອງ, ເພື່ອໄປປົດປ່ອຍຢູໂຣບຫັ້ນນະ. ເຢຍລະມັນຫຍ້ຳເພິ່ນ. ສະບາຍດີວິກ. ດັ່ງນັ້ນພີ່ນ້ອງຟັງຄັກໆ, ເປັນປາກເປັນສຽງ ປາກໂປ້ງຝຣັ່ງນີ້ນະ, ປາກໃຫຍ່. ປາກໃຫຍ່ ພວກຄົນຝຣັ່ງນີ້ນະ, ພວກຄົນເກົ່າ. ປາກໃຫຍ່. ແລ້ວບໍ່ເບິ່ງວ່າອາເມລິກາເຂົາກໍປົກປ້ອງຜົນປະໂຫຍດເຂົາ ເພື່ອຄວາມປອດໄພ ເພື່ອຄວາມໝັ້ນຄົງເຂົາ. ເຂົາໄປໄລ່ບັກມາດູໂຣ ເພິ່ນກໍດີ້ນຕາຍ. ບັກຫົວຂາວດີ້ນຕາຍເລີຍນະ. ບັກຫົວຂາວທີ່ຕ້ານອາເມລິການະ ດີ້ນຕາຍເລີຍ ຝຣັ່ງເສດນະ. ສະໄໝສົງຄາມອີຣັກເພິ່ນກໍດີ້ນຕາຍ ແຕ່ບໍ່ເຮັດຫຍັງໄດ້. ບາດນີ້ອາເມລິກາເຂົ້າໄປຍຶດ ໄປຈັບບັກມາດູໂຣມາ. ປະຊາຊົນ 35 ປະເທດແມ່ນ ກໍຍ້ອນວ່າມາກຣົງກັບໂດນັລ ທຣຳ ເຂົາເວົ້າກັນຫັ້ນແຫຼະ. ກໍຍ້ອນອັງກິດກັບນີ້ເຂົາເວົ້າກັນ, ເຢຍລະມັນເຂົາເວົ້າກັນ, ເຂົາຈັ່ງອອກມາແບບ 35 ປະເທດນີ້ ໄດ້ການໜູນຫຼັງຈາກອາເມລິກາ. ຣັດເຊຍກໍເປັນຄົນຢ້ານ ແລະ ບໍ່ກ້າເຮັດຫຍັງແລ້ວບາດນີ້ນະ. ເຫັນບໍ່? ຄັນມີແພັກ ເຂົາເວົ້າວ່າແພັກໃນກອງກຳລັງຂອງອາເມລິກາຢູ່ໃສ, ຣັດເຊຍບໍ່ກ້າ. ເຫັນບໍ່? ບໍ່ກ້າ. ເຈົ້າຮູ້ຈັກບໍ່? ຢູ່ໃນເວເນຊູເອລາຫັ້ນນະ, ຢູ່ກາຣາກັສ, ໃນຄືນທີ່ເຂົາໄປເອົາບັກມາດູໂຣມານີ້ນະ, ທະຫານກິວບາຕາຍບໍ່ຕ່ຳກວ່າ 30 ກວ່າຄົນ, 38 ຄົນ. ທະຫານຈີນຕາຍໄປຄືກັນພີ່ນ້ອງ, ແຕ່ບໍ່ປາກ. ຢ່າງນ້ອຍເປັນ 10 ທະຫານຈີນນີ້. ເກົາຫຼີເໜືອອີກ, ອີຣານອີກ, ວັກເນີອີກ, ຕາຍໄປ 100 ກວ່າຄົນພີ່ນ້ອງ. ບັກທະຫານວັກເນີນີ້ຖືກຍິງໜ້າຜາກສີ່ຫ້າຄົນພຸ້ນພີ່ນ້ອງ, ຕາຍກ້ຽງ. ເຫັນບໍ່? ປາກບໍ່ອອກເລີຍນະ, ແຄ້ນຂັງເລີຍນະ, ອີຣານແຄ້ນເລີຍນະ.